ຫ້ອງການສຶກສາທິການ ແລະ ກິລາເມືອງບາຈຽງຈະເລີນສຸກ ຈັດພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານສົກປີ 2025-2026. ວັນທີ 28 ກໍລະກົດ 2026 ຫ້ອງການສຶກສາທິການ ແລະ ກິລາເມືອງບາຈຽງຈະເລີນສຸກ ໄດ້ຈັດພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານສົກປີ 2025-2026 ຂຶ້ນທີ່ຫ້ອງປະຊຸມຂອງຫ້ອງການດັ່ງກ່າວ, ໃຫ້ກຽດເປັນປະທານຂອງທ່ານປະລິນຍາເອກ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີທ່ານ ຄຳສອນ ສີດາວົງ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ປະທານຄະນະກຳມະການປົກຄອງຕາແສງ, ຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ພະນັກງານລັດຖະກອນ ຫ້ອງການສຶກສາທິການ ແລະ ກິລາເມືອງເຂົ້າຮ່ວມ. ໃນພິທີ, ທ່ານ ຂາວພອນ ສີສະຫວັດດີ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນເຂົ້າຮັບອຸດໜູນບຳນານສົກປີ 2025-2026 ຈຳນວນ 17 ທ່ານ. ຈາກນັ້ນ, ໃນພິທີໄດ້ມີການມອບຂໍ້ຕົກລົງ ແລະ ມອບຂອງຂວັນ ເພື່ອເປັນຂວັນກຳລັງໃຈໃຫ້ແກ່ພະນັກງານລັດຖະກອນທີ່ໄດ້ສິ້ນສຸດການປະຕິບັດໜ້າທີ່ ແລະ ເຂົ້າຮັບອຸດໜູນບຳນານ. ໃນໂອກາດນີ້, ທ່ານປະລິນຍາເອກ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບາຈຽງຈະເລີນສຸກ ໄດ້ກ່າວຄຳໂອວາດ ໂດຍສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ພະນັກງານລັດຖະກອນທຸກທ່ານ ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ຄວາມສາມາດໃນການປະກອບສ່ວນພັດທະນາວຽກງານການສຶກສາຂອງເມືອງບາຈຽງຈະເລີນສຸກ ຕະຫຼອດໄລຍະຜ່ານມາ. ພ້ອມກັນນັ້ນ, ທ່ານຍັງໄດ້ອວຍພອນໃຫ້ຜູ້ເຂົ້າຮັບອຸດໜູນບຳນານທຸກທ່ານ ຈົ່ງມີສຸຂະພາບແຂງແຮງ, ຄອບຄົວມີຄວາມຜາສຸກ ແລະ ສືບຕໍ່ນຳໃຊ້ປະສົບການ ແລະ ຄວາມຮູ້ຄວາມສາມາດຂອງຕົນ ເພື່ອປະກອບສ່ວນໃນການພັດທະນາສັງຄົມ ແລະ ເປັນແບບຢ່າງອັນດີໃຫ້ແກ່ຄົນຮຸ່ນຫຼັງຕໍ່ໄປ.